ບາຍດີເຊົ້າວັນໃໝ່ເນາະ. ວັນນີ້ວັນເສົາພີ່ນ້ອງຈ້າ ຢູ່ໄຮ່ຢູ່ນາຄືເກົ່າຄືເດີມ. ມື້ເຊົ້ານີ້ກະພໍ່ບາງກະນ້ອງຊາຍເພິ່ນແລ່ນເຂົ້າເມືອ ນ້ອງຊາຍເພິ່ນ ເບົາອົບແລ່ນອອກມາເອົາອ້າຍ ເພາະວ່າອ້າຍນະນອນນາ ໃຫ້ໄປຊື້ປູນໃຫ້ ໃຫ້ໄປຊື້ປູນໃຫ້ ກໍເລີຍຍັງບໍ່ໄດ້ໄຖນາຊ້ຳ ເຂົ້າເມືອບ້ານແຕ່ເຊົ້າພຸ້ນ. ໄປຊື້ປູນມາແລ້ວຈັ່ງໄດ້ເອົາລົດອອກມາເອງເພິ່ນ ແລ້ວກະມາໄຖຕໍ່ ບາດນີ້ໄຮ່ໃຫຍ່ ຊິໄຖແຕ່ໄຮ່ໃຫຍ່ແລ້ວ ແລ້ວກະແລ້ວແຫຼະພີ່ນ້ອງເອີຍ. ແຖວໂນ້ນນີ້ມັນກະຄືຊິໄຖບໍ່ເຂົ້າດອກ ຄັນບໍ່ຖ້າຝົນຕົກມາພຸ້ນ ມື້ນີ້ຄວາມແຫ້ງຄວາມແລ້ງນະ. ສາມສີ່ມື້ແລ້ວເດ້ ໄຖຫົດນາພີ່ນ້ອງເອີຍ ນອນນາໄຖຫົດນາ. ມື້ເຊົ້ານີ້ແລ່ນເຂົ້າມາຊື້ປູນໃຫ້ພໍ່ໃຫຍ່ທອນ ປູ່ທອນລາວຊິກໍ່ກຳແພງເຮືອນ ກໍ່ໄວ້ໃຫ້ນ້ອງດາວ ເມືອກໍ່ກຳແພງເຮືອນ ກໍເລີຍມາຊື້ປູນໃຫ້ ແລ່ນໄປຊື້ບັນດານໃຫ້ ແລ້ວກໍກັບມາ ອອກມານາອີກ ມາໄຖນາຕໍ່ ຫາກະໄຖໜ້ອຍດຽວ. ໄຖໄດ້ຈັກຮອບພໍ່ ບີແຕກ ເບິດສາມແຫຼະບີນະ. ອາຍາ ເກັບໄວ້ເດີ ໄວ້ຂາຍ. ອັນນີ້ເດີ ນ້ຳກິນ. ເອົາຫ້ຳລົງມານຳ. ບີພານໄຖແຕກອີກພີ່ນ້ອງເອີຍ ເບິດສາມອັນແຫຼະ ມັນແຂງແຮງ. ລູກປືນຕົວນີ້ເປັນຕາດີ ຕົວນີ້ຊິບໍ່ດີບໍ່? ຕົວນີ້ແໜ້ນເນາະ ແໜ້ນ ຫັ້ນເດ. ບາງລຸ້ນນັ້ນ ບາງລຸ້ນກໍບໍ່ດີ ບາງລຸ້ນກໍດີ ແລ້ວແຕ່. ພານຂີ້ເມົາມັນເວາະ ເອົາພໍ ພານຂີ້ເມົາບໍ່ນີ້ນະ? ເບິດສາມອັນເລີຍ ມັນແຂງເຮີ້ຍພີ່ນ້ອງ. ເບິ່ງ ຊິໃຫ້ເບິ່ງດິນເດີ ເບິ່ງນີ້ ຄວາມແຫ້ງຄວາມແລ້ງນະ ຊິສັງຊິງາມບໍ່ ອັນນີ້ໄຖນາກໍໄດ້. ໂອ້ ຫຍ້າກໍພໍຫຍ້າ ຫຍ້າກໍຫຼາຍ ໄຖກໍຍາກ ໄຮ່ກໍໃຫຍ່. ເສັດ ເສື້ອເຖົ້າເຮັດ ມື້ນີ້ໃຫ້ມັນແລ້ວ ມື້ນີ້ເບິດມື້ ມື້ອື່ນພັດໄປງານຮ້ອງເພງຄ່ະພີ່ນ້ອງ ກໍຕ້ອງເປັນຄົນຂັບລົດອີກ ເປັນຄົນຂັບລົດອີກ. ມື້ເຊົ້ານີ້ກໍແລ່ນມາຊື້ປູນ ມາໃຫ້ຊ່າງ ໃຫ້ນ້ອງຊາຍໄປກໍ່ໃຫ້ ໂທຫານ້ອງຊາຍອົບໃຫ້ໄປກໍ່ໃຫ້ກັບໝູ່ອີກຜູ້ໜຶ່ງ ຈຸ້ມຜູ້ທີ່ອັນນັ້ນກໍ່ກຳແພງໃຫ້ສາວສຸປານີນັ້ນແຫຼະ ມາກໍ່ໃຫ້ພໍ່ໃຫຍ່ທອນອີກ. ໄປເຮັດຜູ້ດຽວງອມໆແງມໆຢູ່ ໄດ້ມື້ລະກ້ອນສອງກ້ອນ ພໍດີເມື່ອຍ ຈ້າງຊ່າງເຮັດໃຫ້ມັນແລ້ວມັນທົ່ວ. ເຂົາໄປຊື້ປູນໄວ້ໃຫ້ເຂົາ ແລ້ວກໍເຂົາມາເຮັດ ເຮົາກໍແລ້ວເບິດແລ້ວແຖວນີ້ ໄຮ່ໃຫຍ່ຕົວນີ້ກໍລຽບຮ້ອຍນະຈ້າ. ງົວເຮົາຫັ້ນນະລັກເມືອເອງກໍເປັນ ຄືຮອດເຮືອນມັນຄືຮູ້ຈັກເຮືອນເພາະ ງົວພຽບຈື່ແທ້ ເຫຼືອໂຕດຽວ ບາດນີ້ລັກເມືອບ້ານເອງພີ່ນ້ອງເອີຍ ລັກເມືອຫາໝູ່ຢູ່ເຮືອນພຸ້ນ ຮູ້ຈັກຮອດເຮືອນບໍ່ພໍ່? ມັນເມືອນະ ເມືອຮອດເຮືອນເອງເລີຍບໍ? ເມືອຕາມຫຼັງຂ້ອຍ ຈັກວ່າເຫັນເຈົ້າເມືອແລ້ວຟ້າວເນາະ ມັນດົມກິ່ນໄດ້ບໍ ງົວນະ ມັນຮູ້ຈັກກິ່ນຢູ່ບໍ? ກິ່ນໝູ່ມັນນະ ຈື່ເຮືອນບໍ່ຈັກເນາະ ເພາະວ່າເຮົາຊິເອົາເຂົ້າທຸກປີຢູ່ ແຕ່ໝາມັນກໍຍັງຈື່ເຮືອນ ຄັນໄດ້ເມືອເທື່ອໜຶ່ງແລ້ວກໍບໍ່ລົງ. ໄຖຕໍ່ບາດນີ້ພີ່ນ້ອງເອີຍ. ໂອ້ ຂະໜາດວ່າຄຶ້ມນີ້ຍັງແຫມພີ່ນ້ອງເອີຍ. ມື້ນີ້ມີລົມ ມື້ນີ້ເປັນຕາແລ້ງຂະໜາດເລີຍ. ມື້ນີ້ລົມຄືລົມໜາວນີ້ແຫຼະ. ໂອ້ຍ ຢ່າເປັນຈັ່ງຊີ້. ປ້າ ສຽງບ່າວໄທກ້າ. ມື້ນີ້ນະລົມວີໆ ຄືມັນຊິແລ້ງນີ້ແຫຼະ. ເບິ່ງແດ່ ຂີ້ເມກຂີ້ຟ້າກໍບໍ່ແມ່ນຊິຂີ້ຟ້າຝົນເດ້. ຂີ້ຟ້າອັນລົມ. ອ້າວ ໄຖອີກມື້ນີ້ ແລ້ວກະຢ່າ ຝົນຕົກພຸ້ນແຫຼະ ຈັ່ງຊິໄດ້ໄຖອີກ ພີ່ນ້ອງເອີຍ. ນາໂນນແຄມຖຽງເຮົານະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໄຮ່ພຸ້ນ ແປດໄຮ່ ເກົ້າໄຮ່ ໝ່ອງປູກໝາກຖົ່ວດິນ ຍັງອີກເກົ້າໄຮ່ພຸ້ນ ເກົ້າກະ 10 11 ຢູ່ນາໂຄກ ຢູ່ນາໂຄກອີກສອງໄຮ່ ນານ້ອງດາວກະຖ້າລົດໄຖໃຫຍ່ລຸງກາກພຸ້ນແຫຼະ ລຸງກາກວ່າງມື້ໃດແລ້ວໃຫ້ລຸງກາກໄປເຮັດໃຫ້ ໃຫ້ລາວເປັນຄົນໄຖ ເພາະບາງເປັນຄົນຫວ່ານ ຫວ່ານເອົາ ປີນີ້ບໍ່ຕ້ອງດຳ ຍາກ. ສອງຖົງສາມຖົງເພື່ອຊິແລ້ວ ເມື່ອຍ ອີຕາບາງເຮັດຜູ້ດຽວ. ບັດນີ້ຫວ່ານໃຫ້ນ້ອງກັບເພິ່ນ ເທິງເຮັດໃຫ້ເບິດຊຸແນວ. ປີນີ້ແຫ້ງຄັກແລ້ວ ບໍ່ມີຜູ້ຊ່ອຍ ແຕ່ເກົ່າຍັງວ່າຊຸມເຊົາໄຮ່ຊຸມມັນເຖົ້າເຍີະຢູ່ໄຖຊ່ອຍ. ປີນີ້ເດັກນ້ອຍເຂົາບໍ່ຢູ່ເດ້ ຜູ້ດຽວເດ້ປີນີ້. ແຕ່ກີ້ວ່າຊິໃຫ້ນ້ອງຊາຍມາໄຖຊ່ອຍ ມັນກະເທີນ ເພາະວ່າທາງໂນນຖຽງກະມັນແຂງ ໄຖບໍ່ໄດ້ ກໍເລີຍອ້າຍເພິ່ນກໍເລີຍເຮັດເອງ ກໍເລີຍໃຫ້ເຂົາໄປກໍ່ກຳແພງໃຫ້ນ້ອງດາວຊະ ປັນວຽກກັນ. ສາວຊຸມນີ້ວ່າຊິໄຖໃຫ້ເບິ່ງ ອ້າຍບາງລາວວ່າມັນໄຖຍາກ ບໍ່ໄຖກໍຢ່າງລາວວ່າ ມັນຕ້ອງໄດ້ຄຸມໄວ້ຕະຫຼອດຫັ້ນເດ້ ມັນຄຸມແຂນຄຸມຫຍັງ ມັນໄປຕາມຮ່ອງຕາມແຫຼ່ງ ເພາະວ່າມັນແຂງແຮງ ມັນໄຖຍາກ ມັນບໍ່ຢາກໄປປານນັ້ນນະ ຂະໜາດລາວໄຖມັນກໍຍັງອັນນັ້ນ ລາວເອງໄຖກໍຍັງຫາມ ມັນໄຖຍາກ ມັນໄດ້ຄຸມຕະຫຼອດ ລາວກໍເລີຍບໍ່ໃຫ້ໄຖ. ແຕ່ກີ້ ແຕ່ລະປີ ສາວຊຸມນີ້ກໍໄຖ ໄດ້ໄຖໃຫ້ພີ່ນ້ອງເບິ່ງຢູ່ເດ້ ຫຼາຍລອບຢູ່ເດ້. ມາ ພາລົງມາເບິ່ງລຸງບາງໄຖນາ ໃກ້ຊິແລ້ວແລ້ວແຫຼະພີ່ນ້ອງເອີຍ ມື້ນີ້ເບິດມື້ກໍແລ້ວແຫຼະ ເດ ລາວແລ້ວໄປແຫຼະ ນະ ລາວມາລາວກໍໄຖອີກ ຫຼັງຈາກມາແຕ່ຊື້ປູນນີ້ ລາວກໍມາໄຖນີ້ນະ ໄດ້ແປງໜຶ່ງນີ້ເດ້ ຍັງເຫຼືອສອງແປງບາດນີ້ ເຮັດເປັນແປງເປັນແປງເອົາ ມັນໄຮ່ໃຫຍ່ ຫ້າແປງພຸ້ນ ເພິ່ນເຮັດນະ ໄຮ່ດຽວນີ້ ຍັງສອງແປງບາດນີ້ ຄັນບໍ່ຕັດແນວນີ້ ບໍ່ແລ້ວຈັກເທື່ອເດ້ ມັນໄຮ່ໃຫຍ່. ໄຖຫົດໄວ້ ຕະກີ້ວ່າຊິໃຫ້ລົດໃຫຍ່ມາໄຖມາປັ່ນເລີຍ ລົດໃຫຍ່ກະບໍ່ຢູ່ບໍ່ເຊົາ. ຫອຍພີ່ນ້ອງ ໄຮ່ໃຫຍ່ແຮ່ງມີຫອຍ ບໍ່ໄດ້ຕາຍເດ້ ເດ້ ມັນເປັນຫອຍອັນ ຫອຍເຂົ້າເບົາເຂົ້າກັບ. ຝົນຕົກນີ້ຖ້າມາເກັບຊ້ຳຊິຫຼາຍ. ສາວຊຸມນີ້ກໍຊິຂຶ້ນບີບໝາກຖົ່ວດິນໃຫ້ມັນແລ້ວກ່ອນ ຍັງເຫຼືອບໍ່ຫຼາຍ. ນ້ອງຟ້າໃສກັບນ້ອງອັນແທນກໍໄປຂຸດຈິລໍ່ ພາກັນໄປຂຸດຈິລໍ່ລົງຄອງ ພາຫຼານລົງໄປອັນຂຸດຈິລໍ່ ແລ້ວມື້ນີ້ຫາຖ່າຍຄລິບໃຫ້ເບິ່ງເລີຍ. ເຂົ້າໂຮງຮຽນກໍບໍ່ຄ່ອຍຊິໄດ້ລົງຄລິບ ສາມມື້ກໍບໍ່ລົງຄລິບໜຶ່ງ ນ້ອງຟ້າກໍໄດ້ ປ້າລຸງຢາກເບິ່ງກໍບໍ່ໄດ້ເບິ່ງ. ຫອຍຫຍັງອັນນີ້? ຫອຍຕາຍເດ້. ແຫ້ງ ກ້ອນຂີ້ໄຖແຫ້ງຄ່ອງໆ. ກ້ອນຂີ້ໄຖແຫ້ງຄ່ອງໆ ບ້ານເມືອງເອີຍ. ຮ້ອງອຳໂບອຳໂບຢູ່ແລ້ວ ງົວເຮົາກໍດີ ເຫຼືອງົວໂຕດຽວ. ນ້ອງມີນົງມີນາ ແມ່ນີ້ກໍຂາຍເບິດແລ້ວເດ້ ຂາຍເອົາອັນ ແຕ່ເຫິງເຕີບແລ້ວ ເລີຍເຫຼືອອັນງົວໂຕດຽວ. ຄວາມມັນໄຖຫຍ້າ ໂອ້ ມາແນ່ ໄຖຍາກແຮງພີ່ນ້ອງເອີຍ.